ສະບາຍດີທຸກຄົນ, ເປີດຄລິບມາມື້ນີ້ ຍ້ອນກັບໄປ 2025 ເນາະ, ເຊິ່ງເຮົາໄປທ່ຽວຄົນດຽວທ້າຍປີ 2025 ເປັນການເປີດປະສົບການຄັ້ງຍິ່ງໃຫຍ່ຂອງຕົວເອງເນາະ. ແມ່ນຢູ່ວ່າໄປຄົນດຽວ ແຕ່ເຮົາເດີນທາງກັບທົວໄທເດີທຸກຄົນ. ຕັດພາບມາຢູ່ທີ່ຍີ່ປຸ່ນເລີຍຈ້ະ, ຂຶ້ນຍົນຈາກສະໜາມບິນດອນເມືອງມາເນາະ. ເພິ່ນຄືດູແລແຮງເນາະ, ດູແລດີແຮງຫັ້ນນະທຸກຄົນ. ແນະນຳທຸກຢ່າງວ່າຄົນລາວຕ້ອງເຮັດຈັ່ງໃດ ໂນ່ນນີ້ນັ້ນເນາະ, ເຮົາກໍເຮັດເອງເບິດທຸກຢ່າງ ແລ້ວເຮົາກໍແຄ່ມາຂຶ້ນຍົນ ແລ້ວກໍມາຫາເພິ່ນເນາະ. ຫຼັງຈາກທີ່ມາຮອດຍີ່ປຸ່ນແລ້ວ, ເຮົາມາຮອດຍີ່ປຸ່ນແມ່ນຕອນເຊົ້າຂອງເຂົາເຈົ້າເດີພວກເຈົ້າ. ຂ້ອຍມາທຳອິດ ຂ້ອຍແບບໂຄດ ມັນສະອາດຫັ້ນນະພວກເຈົ້າ, ເປັນປະເທດທີ່ແບບສະອາດ ສະອາດຫັ້ນນະ, ແບບເມືອງເຂົາເຈົ້າບໍ່ມີຂີ້ເຫຍື້ອ ບໍ່ມີຂີ້ຝຸ່ນ, ແບບມັນເປັນໂລ່ງໃຈ, ມັນເປັນແບບຄືການມາພັກຜ່ອນທີ່ແທ້ທຣູຫັ້ນນະ, ເຂົ້າໃຈບໍ່? ແບບຄືຂ້ອຍໄປປະເທດອື່ນເນາະ, ຂ້ອຍກໍຍັງຮູ້ສຶກວ່າມັນເປັນການທີ່ແບບຍັງບໍ່ແມ່ນການພັກຜ່ອນຫັ້ນນະ, ແຕ່ມາປະເທດນີ້ກໍຄືມັນອາກາດແຈ່ມໃສເນາະ, ໄປທາງໃດກໍຄືສະອາດສະອ້າງທຸກສິ່ງທຸກຢ່າງເນາະ, ຫາຍໃຈໄດ້ເຕັມປອດເລີຍ. ມາແລ້ວເພິ່ນກໍຈະພາມານີ້ກ່ອນເນາະ, ອັນນີ້ແມ່ນເພິ່ນເຊື່ອວ່າຈະປັດເປົ່າເນາະ, ຈະລ້າງເອົາສິ່ງຊົ່ວຮ້າຍ ສິ່ງບໍ່ດີຫັ້ນນະໄປ. ຫຼັງຈາກນັ້ນເຮົາກໍຈະມາຊື້ທູບຢູ່ບ່ອນນີ້ເນາະ ເພື່ອໄປຈູດເນາະ. ອັນນີ້ເຮົາກໍຈະມາທຳການຈູດທູບກ່ອນ, ຈູດທູບອະທິຖານຂໍໃຫ້ສິ່ງດີໆເຂົ້າມາໃນຊີວິດເນາະ, ແລ້ວເຮົາກໍເອົາໄປປັກໄວ້ຫັ້ນ. ແລ້ວຄົນຍີ່ປຸ່ນນະ ເຫັນບໍ່ເດ ເຂົາເຈົ້າຈະປັດຄວັນອະທິຖານສິ່ງດີໆເຂົ້າມາໃນຊີວິດເນາະ, ເຂົາເຈົ້າເຊື່ອແບບນັ້ນ. ເຮົາກໍໄປຊອກບ່ອນຖ່າຍຮູບກ່ອນພວກເຈົ້າ. ອັນນີ້ແມ່ນເພິ່ນພາມາແມ່ນ ໜ້າຈະເປັນອັນໝູ່ບ້ານແບບພື້ນເມືອງຂອງເຂົາເຈົ້ານະ. ອູ້ ນັກຮຽນຍີ່ປຸ່ນ ໜ້າຮັກນະເນຍ. ແລ້ວເຮົາກໍຈະມາຖ່າຍຮູບ ເບິ່ງຄືແດດແຮງແມ່ນບໍ່ ແຕ່ວ່າມັນໜາວແຮງໃດ໋ທຸກຄົນ. ເຮົາກໍມາຍ່າງຮ້ານກິບຊັອບ ເອົ້າ ຕັດພາບມາຢູ່ທີ່ຮ້ານອາຫານຍີ່ປຸ່ນເລີຍພວກເຈົ້າ. ໄກເພິ່ນພາເຮົາມາກິນອາຫານເນາະ ຢູ່ຊັ້ນ 5 ເບາະ. ອາຫານຂອງເຮົາທີ່ສັ່ງປະໄວ້ຈະເປັນແບບນີ້ເນາະ ເປັນເຊດແບບນີ້ ສ່ວນຫຼາຍຈະເປັນປາເນາະ. ແບບດີແຮງທຸກຄົນ ກິນອາຫານກໍມີຜັກ ມີປາ ມີຊີ້ນ ແບບຄົບຫ້າໝູ່ຫັ້ນນະ. ແລ້ວຫຼັງຈາກກິນແລ້ວເຮົາກໍລົງມາຍ່າງເນາະ ລົງມາຍ່າງອອກກຳລັງກາຍ ແລ້ວເພິ່ນກໍພາເຮົາມາຢູ່ທີ່ໝູ່ບ້ານນ້ຳໃສ. ກະສົມຊື່ໝູ່ບ້ານເອົາແທ້ ເອົາວ່ານ້ຳກະໃສເນາະ. ຄັນຕັດພາບໄປຢູ່ບ້ານເຮົາແໝ ບໍ່ແມ່ນຂີ້ເຫຍື້ອເຕັມອະຍະລະຫວາອັນນີ້. ປ້າ ພວກເຈົ້າ ແບບມັນເປັນການມາພັກຜ່ອນຂອງຂ້ອຍ ເປັນປີທີ່ຂ້ອຍຕັ້ງໃຈແບບວ່າ ມັນໄດ້ພັກຜ່ອນອີ່ຫຼີຫັ້ນນະ ມັນໄດ້ພັກຜ່ອນແທ້ໆເນາະ. ແບບກະຂອບໃຈເນາະ ອັນມີລຸ້ນນ້ອງຢູ່ບ່ອນເຮັດວຽກນຳກັນ ເພິ່ນແນະນຳມາວ່າ ຄັນຈະໄປທ່ຽວເນາະ ໃຫ້ໄປຍີ່ປຸ່ນຫັ້ນກ່ອນ. ຂ້ອຍກໍເລີຍຕັດສິນໃຈມາຍີ່ປຸ່ນເນາະ. ທີ່ຈິງຫັ້ນນະ ຂ້ອຍກໍມັກ ແຕ່ແບບຂ້ອຍຮູ້ສຶກວ່າມັນເປັນຕາຢ້ານຫັ້ນນະ. ແຕ່ວ່າພໍໄດ້ມາເທົ່ານັ້ນແຫຼະ ບໍ່ຢາກກັບພວກເຈົ້າ. ຂ້ອຍມັກປະເທດຍີ່ປຸ່ນ ມັກຄວາມສະອາດ ມັກແບບການກິນອາຫານ ການໃຊ້ຊີວິດອີ່ຫຍັງຂອງເຂົາເຈົ້າຫັ້ນນະ. ແຕ່ວ່າການເຮັດວຽກກັບການຮຽນນີ້ ຂ້ອຍເບິ່ງນີ້ຄືຊິກົດດັນສຸດໆແຫຼະ. ຕັດພາບມາຢູ່ທີ່ໂຮງແຮມເນາະ ເພິ່ນພາເຮົາມາເຊັກອິນເຂົ້າໂຮງແຮມຈ້າ. ຊ່ວງມາແມ່ນທ້າຍປີເນາະ ມັນຈະເປັນເທດສະການຂອງຄຣິສມາດເນາະ ເຮົາກໍຈະໄຂເຂົ້າມາເນາະ ນອນຄົນດຽວຈ້າ. ເຮີ້ຍ ເປັນທຣິບທີ່ເຫງົາ ແຕ່ກໍຫາຍໃຈໄດ້ເຕັມປອດ ເປັນການມາພັກຜ່ອນທີ່ແບບ ມັນຄືການມາພັກຜ່ອນຕ່າງປະເທດຂອງฉัນທີ່ແທ້ທຣູ ກໍຄືປະເທດຍີ່ປຸ່ນນີ້ແຫຼະທຸກຄົນ. ນີ້ເລີຍຈ້າ ຣີວິວຫ້ອງໄປເລີຍ. ເປັນປະເທດທີ່ໃຊ້ພື້ນທີ່ໄດ້ແບບກະທັດຮັດໃນການທຳຫ້ອງເອີຍ ທຳຄອນໂດ ທຳບ້ານ ທຳໂຮງແຮມ ຫຼືວ່າຊິເຮັດແບບຮ້ານອາຫານທຸກສິ່ງທຸກຢ່າງຫັ້ນນະແໝ. ຫ້ອງນ້ຳເຂົາເຈົ້າຫັ້ນນະພວກເຈົ້າ ຂ້ອຍມັກທີ່ສຸດກໍຄືແຊມພູຈ້າ ແຊມພູຈ້າ. ຖ່າຍຮູບໄປໜຶ່ງກຸ່ມນະຈ້າ. ເຮົາມາຫັ້ນນະ ເອົາຊຸດມາແຕ່ສາມຊຸດເທົ່ານັ້ນຈ້າ. ແລ້ວກະເປັນສອງຕຽງແບບນີ້ເນາະ ມີອຸປະກອນ ມີໄດເປົ່າຜົມ ມີຊາກາເຟ ມີກະຕິກນ້ຳຮ້ອນທຸກຢ່າງ. ແລ້ວເຮົາກໍອອກຫ້ອງມາກິນເຂົ້າເຢັນພວກເຈົ້າ ປູຍັກ ຂາປູຍັກຍີ່ປຸ່ນຈ້າ. ຈັດໄປເລີຍຊິຄະ ເຕັມຄາຣາເບວໄປເລີຍຄ່ະ. ເປັນການເປີດປະສົບການໃຫ້ຕົວເອງເນາະ ມາກໍໄດ້ແບບຮູ້ຈັກຄົນໃໝ່ໆ ຮູ້ຈັກຄົນແບບຄົນໄທເນາະ ເຂົາເຈົ້າກໍມີນ້ຳໃຈເນາະ ເຂົາເຈົ້າກໍກິນເຂົ້າໄປທ່ຽວນຳກັນ ເວົ້ານົວຫົວມ່ວນເນາະ. ໂອເຄ ຄລິບນີ້ຈົບກັບສ່ຳນີ້ເດີ ຖ້າຕິດຕາມຄລິບສອງ ບາຍບາຍ.